ທຸກຄົນຮູ້ແລ້ວບໍ່ວ່າກົງຈັກການຈັດຕັ້ງຂອງລັດຖະບານແຫ່ງ ສປປ ລາວ ປະກອບມີ 17 ກະຊວງ ແລະ ສອງອົງການທຽບເທົ່າມີດັ່ງນີ້: ໜຶ່ງ ກະຊວງປ້ອງກັນປະເທດ, ສອງ ກະຊວງປ້ອງກັນຄວາມສະຫງົບ, ສາມ ກະຊວງການຕ່າງປະເທດ, ສີ່ ກະຊວງຍຸຕິທຳ, ຫ້າ ກະຊວງສາທາລະນະສຸກ, ຫົກ ກະຊວງສຶກສາທິການ ແລະ ກິລາ, ເຈັດ ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ແປດ ກະຊວງແຮງງານ ແລະ ສະຫວັດດີການສັງຄົມ, ເກົ້າ ກະຊວງການເງິນ, 10 ກະຊວງກະສິກຳ ແລະ ປ່າໄມ້, 11 ກະຊວງອຸດສາຫະກຳ ແລະ ການຄ້າ, 12 ກະຊວງແຜນການ ແລະ ການລົງທຶນ, 13 ກະຊວງໂຍທາທິການ ແລະ ຂົນສົ່ງ, 14 ກະຊວງພະລັງງານ ແລະ ບໍ່ແຮ່, 15 ກະຊວງພາຍໃນ, 16 ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, 17 ກະຊວງເຕັກໂນໂລຊີ ແລະ ການສື່ສານ ແລະ ຍັງມີສອງອົງການທຽບເທົ່າຄື ໜຶ່ງ ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ສອງ ທະນາຄານແຫ່ງ ສປປ ລາວ. ຖ້າເຫັນວ່າຄລິບນີ້ມີປະໂຫຍດ, ຝາກກົດຕິດຕາມເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປແດ່ເດີ້. ຂອບໃຈ.